ໄດ້ຟັງແບບຄົນພື້ນ ຄົນເຂົາເອີ້ນທ້ອງຖິ່ນບໍ່? ເຂົາເຈົ້າເວົ້າແບບ ບໍ່ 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 ແບບ ມີຫຼາຍແທ້ ຄຳຖາມບໍ່ແມ່ນ ມີສາມສີ່ຄຳ. ໂດຍ ແມ່ນ ແລ້ວນ້ອງກໍງົງຄຳວ່າບໍ່ໄມ້ເອກ ຫຼືວ່າບໍ່ມີໄມ້ເອກ ຫຼືວ່າບໍ່ ຫຼືວ່າເບາະ ແບບນີ້ໃຊ້ແບບໃດ? ຫຼືວ່ານ້ອງຮ້ອງເພງມ່ວນ ເພາະວ່າ ຍ້ອນວ່າ ແມ່ນບໍ່? ຍ້ອນວ່າການຝຶກຊ້ອມຢ່າງໜັກຂອງນ້ອງເອງ ຕົວຢ່າງເນາະ. ເພງແມ່ນທຳນອງຂັບລຳວາດໜຶ່ງ ທຳນອງດົນຕີ ວາດ ຫຼືວ່າລາຍດົນຕີ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບ. ລາຍການເວົ້າລາວຮູ້ລາວມື້ນີ້ ສຸພັດຊາ ສິງທອງ ນຳພາທ່ານມາຮູ້ຈັກກັບສະເໜ່ຂອງພາສາລາວ ແລະ ແນ່ນອນລາຍການຂອງພວກເຮົາໄດ້ນຳເອົາພາສາລາວທີ່ມັກໃຊ້ຫຼົງກັນເລື້ອຍໆ ມາໂອ້ລົມສົນທະນາ ມາບອກຕໍ່ໃຫ້ບັນດາທ່ານຜູ້ຊົມໄດ້ຮູ້ທີ່ໄປທີ່ມາ ແລະ ແນ່ນອນມື້ນີ້ເປັນມື້ສຸດພິເສດອີກມື້ໜຶ່ງ ເພາະວ່າເຮົາໄດ້ຮັບກຽດຈາກແຂກຮັບເຊີນສຸດພິເສດ ເຊິ່ງຂ້າພະເຈົ້າເຊື່ອວ່າບັນດາທ່ານຜູ້ຊົມກໍໄດ້ເຫັນຜ່ານຫູຜ່ານຕາ ແລະ ຄຸ້ນເຄີຍກັນດີ ນັ້ນກໍຄືນ້ອງທິນ ລຳພອນ. ສະບາຍດີ. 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 ຂອບໃຈນ້ອງຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າຂອງນ້ອງມາຮ່ວມກັບລາຍການຂອງພວກເຮົາ ໄດ້ມາໂອ້ລົມສົນທະນາ ແລະ ກໍມາ ອາດຈະໄດ້ຮ້ອງເພງຈັກເລັກຈັກໜ້ອຍໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ກ່ອນຈະເຂົ້າໄປໂອ້ລົມສົນທະນາ ໃຫ້ນ້ອງໄດ້ແນະນຳຕົນເອງອີກຄັ້ງໜຶ່ງໃຫ້ບັນດາທ່ານຜູ້ຊົມ. ໄດ້. ສະບາຍດີ, ຂ້າພະເຈົ້າ ທິນ ລຳພອນ ເດີ ເປັນເຈົ້າຂອງຜົນງານເພງ Sound of Laos ຫຼືວ່າເພງສຽງຄົນລາວເນາະ. ແລ້ວກະມີຜົນງານຫຼາຍໆຜົນງານເພງເລີຍທີ່ທິນ ລຳພອນ ໄດ້ປ່ອຍລົງທາງ YouTube ໂດຍ ກະມີຜົນງານເພງລ່າສຸດກະຊິເປັນເພງຄ່າດອງບໍ່ແພງ. ໂດຍ. ເຄີຍໄດ້ຟັງ ແລ້ວກໍແຕ່ລະເພງສ່ວນຫຼາຍຈະເປັນເລື່ອງຂອງສະເໜ່ຂອງວັດທະນະທຳລາວເນາະ. ໂດຍ ໂດຍ. ແມ່ນ ຢາກຮູ້ວ່າທີ່ໄປທີ່ມາຂອງນ້ອງເອງທີ່ເລືອກມາແນວເພງແບບນີ້ຫັ້ນນະ ມັນມີແຮງບັນດານໃຈ ຫຼືມີອີ່ຫຍັງທີ່ເຮັດໃຫ້ເຮົາເລືອກມາຮ້ອງເພງໃນສາຍນີ້? ໂດຍສຳລັບຕົວນ້ອງເອງ ນ້ອງກໍມັກແບບວ່າຄວາມເປັນລາວຢູ່ແລ້ວ ແບບເຖິງ ໂດຍສະເພາະແບບວັດທະນະທຳ ການນຸ່ງຖືຊີ້ນະ ເຖິງເຮົາໄດ້ໄປສະແດງຢູ່ຕ່າງປະເທດ ເຮົາກໍຈະແບບມັກຖືສິ້ນໄປນຳຊີ້ນະ. ແລ້ວກໍຜົນງານເພງ ແຕ່ລະຜົນງານເພງກໍຊິມີແຮງບັນດານໃຈຈາກ FC ເຮົານີ້ແຫຼະໄປ ແບບວ່າສ່ວນຫຼາຍເນາະ ທິນ ລຳພອນ ໄດ້ມີໂອກາດໄປສະແດງຢູ່ຕ່າງປະເທດ ກໍຊິມີ FC ຄົນລາວທີ່ໄປຢູ່ຕ່າງປະເທດ ເຂົາເຈົ້າກໍຊິຄິດຮອດບ້ານແດ່ ນັ້ນນີ້ແດ່ ແລ້ວທິນ ລຳພອນ ກໍເລີຍເຮັດຜົນງານເພງສຽງຄົນລາວອອກມາ ເຖິງເຮົາຊິຢູ່ໃສ ຢູ່ຕ່າງແດນ ເຮົາກໍຍັງເປັນຄົນລາວ ມີເລືອດລາວຊີ້ນະ. ໂດຍ. ໜ້າສົນໃຈຫຼາຍ ແລ້ວກໍເປັນ ເອີ້ນວ່າຄົນລາວໂດຍກຳເນີດ ແລະ ໃຈມັກຮັກໃນຄວາມເປັນລາວແທ້ໆ. ສະນັ້ນ ໂດຍ ກ່ອນຈະເຂົ້າໄປສົນທະນາເລື່ອງພາສາລາວກັນ ນ້ອງມີເພງ ລອງຮ້ອງເພງໃຫ້ຟັງໜ້ອຍໜຶ່ງ ນ້ຳຈິ້ມກໍໄດ້. ໄດ້ ໄດ້. ເອົາເພງຫຍັງດີ? ເພງຫຍັງດີ? ໃຫ້ນ້ອງເລືອກຊະ. ສຽງຄົນລາວຊະ ສຽງຄົນລາວ. ໂດຍ ມັນຊິມີທ່ອນໜຶ່ງ ສຽງຄົນລາວນີ້ນ້ອງເຮັດເປັນສະໄຕລ໌ແບບວ່າມີຄວາມພັອບ ແລ້ວກໍໝໍລຳຢູ່ໃນຫັ້ນ ໂດຍ ແລ້ວກໍມີສະໄຕລ໌ຮິບຮອບເຂົ້າໄປນຳ. ມີຫຼາຍສະໄຕລ໌ມິກໃນເພງດຽວ ປະສົມປະສານໃນເພງດຽວ. ແມ່ນ ມັນກໍຊິມີທ່ອນໝໍລຳ ດຽວຊິລອງຮ້ອງທ່ອນໝໍລຳໃຫ້ຟັງ. ຄິດຮອດອາຍດິນ ຄິດຮອດຖິ່ນທີ່ບ້ານເກີດ ທີ່ຈາກໄປດົນເຕີບ ຄິດຮອດຜູ້ເຖົ້າຄອຍເຮົາຕ່າວມາ ໄດ້ຍິນສຽງແຄນແຕແລ່ນແຕຣດັງກັງວານ ນ້ຳຕາກໍໄຫຼຜ່ານ ຄິດຮອດບ້ານນາ ກັບມາຄືນຖິ່ນ. ໂອ້ ສຸດຍອດຫຼາຍ ສຽງມ່ວນ ອອນຊອນ ອອນຊອຍອີ່ຫຼີ ນ້ຳສຽງ ພະລັງສຽງຄືແໜ້ນແຮງ. ຂອບໃຈ. ລາຍການພວກເຮົາຈະເປັນ FC ຂອງນ້ອງເຊັ່ນກັນ. ຂອບໃຈຫຼາຍໆ. ຄັນຊັ້ນເຮົາມາເຂົ້າເນື້ອໃນລາຍການກັນ ເຮົາຢາກສົນທະນາກັບນ້ອງເນາະວ່າ ໃນຖານະທີ່ເຮົາເປັນນັກຮ້ອງ ເຮົາແຕ່ງເພງ ເຮົາພໍ້ບັນຫາເລື່ອງພາສາລາວອີ່ຫຍັງແດ່ ທີ່ນ້ອງອາດຈະມີຄຳຖາມບາງຄຳສອງຄຳມາຖາມລາຍການ. ຫຼາຍເລີຍ ຫຼາຍ ຫຼາຍເລີຍແຫຼະ. ກະຄືນ້ອງເນາະ ກະເຮັດຜົນງານເພງມາດົນ ແລ້ວກະຊິວ່າຈັ່ງໃດ ເຮົາກະໄດ້ຂຽນຜົນງານເພງເອງແດ່ ແຕ່ບາງເທື່ອກະມີຄວາມແບບສັບສົນ ບໍ່ແນ່ໃຈວ່າເຮົາຊິໃຊ້ພາສາລາວແບບໃດທີ່ມັນຖືກຕ້ອງ. ສົມມຸດວ່າຕົວຢ່າງເພງ ເພງ ຫຼືວ່າເພັງຊີ້ນະ ຄຳສັບພວກນີ້ ທີ່ເປັນສະຫຼະສຽງສັ້ນ ແລະ ສະຫຼະສຽງຍາວ ໂດຍເນາະ ແມ່ນໆ ໂອເຄ ສຳລັບເພັງ ແລະ ເພງ ກະເຊື່ອແນ່ວ່າຫຼາຍຄົນກະສົງໄສວ່າໃຊ້ຄຳໃດກັນແທ້ ແລະ ມັນມີທີ່ໄປທີ່ມາແນວໃດ ເພາະວ່າມັນເປັນຄຳສັບທີ່ສື່ຄວາມໝາຍແລ້ວຟັງແລ້ວເຂົ້າໃຈໄດ້ທັງສອງ ວ່າເພັງ ຫຼື ເພງ ຄືດັ່ງວ່າຫຼາຍຄົນກະເຂົ້າໃຈວ່າ ເປັນຫຍັງພາສາລາວຄຳສັບດຽວ ຄວາມໝາຍດຽວ ຄືວ່າມີຫຼາຍສຽງແທ້ເນາະ ເຊັ່ນຕົວຢ່າງຄຳວ່າ ເພັງ ເພງ ເກັ່ງ ເກ່ງ ກົນ ໂກນ ກິລາ ກີລາ ແລະ ຄຳອື່ນໆອີກຫຼາຍໆຄຳ. ອໍ ມີກິລານຳຫວາ? ກິລາ ກີລານະ ເປັນສຽງສັ້ນສຽງຍາວເນາະ. ດັ່ງນັ້ນສາເຫດທີ່ພາໃຫ້ເກີດການຂຽນຄຳສັບສອງແບບແນວນີ້ ມີທີ່ໄປທີ່ມາກໍຄື ຍ້ອນວ່າເວລາທີ່ເຮົາເວົ້າປະໂຫຍກ ເຊັ່ນວ່າ ບາງຄົນເນາະ ມັກຈະອອກສຽງວ່າ ຂ້ອຍຮ້ອງເພັງ ຫຼືວ່າບາງຄົນຈະເວົ້າວ່າ ຂ້ອຍຮ້ອງເພງ ກໍສາມາດເຂົ້າໃຈຄວາມໝາຍໄດ້. ມັນຈະມີການ ໃຊ້ໄດ້ເບິດທັງສອງແບບ. ຜ່ານມາມີການໃຊ້ ບາງຄົນກໍວ່າເພັງ ບາງຄົນກໍວ່າເພງ ແຕ່ວ່າເຮົາກໍສາມາດເຂົ້າໃຈໄດ້ແມ່ນບໍ່ ວ່າເຮົາຢາກສື່ຫຍັງຫັ້ນນະ. ນັ້ນຄືທີ່ໄປທີ່ມາວ່າເປັນຫຍັງພາສາລາວເຮົາຈຶ່ງມີສອງຮູບແບບຂຽນ ຮູບແບບໃນການເວົ້າແບບນີ້. ແລະ ຢູ່ໃນຕາມການຄົ້ນຄວ້າຂອງທາງລາຍການເຮົາເນາະ ກໍຄືວ່າເພື່ອໃຫ້ສັງຄົມເຂົ້າໃຈແຈ່ມແຈ້ງຂຶ້ນ ທາງລາຍການຂອງພວກເຮົາຈຶ່ງໄປຫາຂໍ້ມູນຄຳສັບນີ້ມາ ຂໍຍົກຕົວຢ່າງໃຫ້ຟັງເນາະ. ໂດຍ ໄດ້. ຕົວຢ່າງຄຳວ່າເພັງ ຫຼື ເພງ ເຊິ່ງມີສຽງຄ້າຍຄືກັນ ຕ່າງກັນທີ່ສະຫຼະສຽງສັ້ນ ແລະ ສະຫຼະສຽງຍາວ. ດັ່ງນັ້ນຄຳທີ່ມີຄວາມໝາຍວ່າທຳນອງດົນຕີ ຫຼືວ່າທຳນອງເພງ ທຳນອງດົນຕີທີ່ມີສຽງຂັບຮ້ອງສະຫຼັບກັນໄປຕາມບົດທີ່ຮຽບຮຽງຂຶ້ນ ປາກົດມີການຂຽນສອງແບບ ຄືຂຽນທັງເພັງ ແລະ ເພງ. ຄືສອງຄຳນີ້ຜ່ານມາກໍຖືວ່າໃຊ້ແທນກັນໃນຄວາມໝາຍທີ່ຢາກສື່ນັ້ນໄດ້. ແລະ ຄຳນີ້ມີເຄົ້າສັບມາຈາກພາສາຂະແມ. ອໍ ພາສາຂະແມ ແມ່ນແຫຼະ ມາຈາກຄຳວ່າເພງ ທີ່ເປັນຕົວລໍລິງ ເປັນອັກສອນຄວບເຂົ້າມາ ໝາຍເຖິງສຳນຽງຂັບຮ້ອງທຳນອງດົນຕີ ເຊິ່ງໃນພາສາໄທກໍນຳມາໃຊ້ຄືກັນທີ່ວ່າເພງ. ສ່ວນພາສາລາວເຮົາແມ່ນຕັດຕົວລໍລິງອອກມາເປັນເພັງ ຫຼືວ່າເພງ. ອໍ ແຕ່ວ່າເມື່ອມາກວດເບິ່ງໃນການນຳໃຊ້ຕົວຈິງ ຄຳນີ້ແມ່ນເມື່ອຄາວປີ 1906 ມັນຍັງບໍ່ທັນປາກົດມີການນຳໃຊ້ເທື່ອ. ຄຳສອງຄຳນີ້ເນາະ ຄຳວ່າເພັງ ແລະ ເພງ ຖືກມານຳໃຊ້ໃນຄັງຄຳສັບພາສາລາວ ແມ່ນຕົ້ນຊຸມປີ 40 ຂອງສະຕະວັດທີ່ແລ້ວເປັນຕົ້ນມາ. ໂດຍມີຫຼັກຖານທີ່ສາມາດອ້າງອີງໄດ້ຈາກການເກີດມີເພງລາວເລີ່ມຕົ້ນຂຶ້ນ ປີທຳອິດທີ່ແຕ່ງເພງລາວເນາະ ຄືປີ 1941 ເຊິ່ງແມ່ນເພງຊາດລາວທີ່ແຕ່ງໂດຍມະຫາພູມີ ຈິດຕະພົງ ແລະ ໃຫ້ທຳນອງໂດຍ ດຣ. ທອງດີ ສູນທອນວິຈິດ ແລະ ໃນປີ 1942 ເພງຈຳປາເມືອງລາວ ກໍໄດ້ຖືກແຕ່ງຂຶ້ນ. ປັດຈຸບັນເລີຍຊະ ແບບຟັງແລ້ວເຂົ້າໃຈງ່າຍ. ໂຕໃດມີຄຳວ່າ ສົມມຸດວ່າເຮົາເວົ້າຄຳສັ້ນເພັງກັບເພງ ເອື້ອຍຄິດວ່າຄຳໃດມັນ ມັນມີທີ່ໄປທີ່ມາ ແລະ ຈຶ່ງມາເບິ່ງວ່າສຸດທ້າຍແລ້ວເຮົາຈະຕັດສິນໃຈໃຊ້ໂຕໃດ ເພາະວ່າມັນສາມາດ ໃນສັງຄົມລາວເຮົາເນາະ ກໍຖືວ່າເອົາມານຳໃຊ້ທັງສອງແບບ ເພາະວ່າມັນສາມາດສື່ສານໃຫ້ເຂົ້າໃຈກັນໄດ້. ດັ່ງວ່າປາກົດເທື່ອທຳອິດໃນເພງລາວແມ່ນເພງຊາດລາວຫັ້ນເນາະ ປີ 1941 ຫັ້ນ ແລ້ວກໍປີ 1942 ແມ່ນເພງຈຳປາເມືອງລາວ. ແຕ່ວ່ານັບແຕ່ນັ້ນມາເນາະ ນັບແຕ່ປີ 1941 42 ມາຫັ້ນ ຄຳສັບນີ້ກໍເປັນທີ່ນິຍົມໃຊ້ຄຽງຄູ່ກັບຄຳວ່າຂັບລຳ. ເຮົາມີເພງເນາະ ແລ້ວກໍມີຂັບມີລຳຄຽງຄູ່ກັນມາ. ແລະ ເມື່ອຄະນະກຳມະການວັນນະຄະດີລາວໄດ້ຈັດຕັ້ງສ້າງວັດຈະນານຸກົມລາວຂຶ້ນຕອນນັ້ນຫັ້ນເນາະ ໂດຍແມ່ນມະຫາ ສິລາ ວີລະວົງ ເພິ່ນເປັນຜູ້ຂຽນ ແລະ ຄຳສັບນີ້ກໍໄດ້ຖືກບັນຍັດໄວ້ໃນປຶ້ມວັດຈະນານຸກົມ. ຕອນນັ້ນຫັ້ນນະ ເພິ່ນສະກົດຄຳວ່າເພັງ ທີ່ເປັນສະຫຼະສຽງສັ້ນມີໄມ້ກັນຫັ້ນ. ອໍ ໂດຍ ແລະ ໄດ້ໃຫ້ນິຍາມວ່າ ເພັງແມ່ນທຳນອງຂັບລຳວາດໜຶ່ງ ທຳນອງດົນຕີວາດ ຫຼືວ່າລາຍດົນຕີ ແລະ ກະບວນວິທີຟ້ອນ ລາຍດາບ ລາຍງ້າວ. ຊື່ການຂັບຮ້ອງແບບຕ່າງໆ ກໍເອີ້ນວ່າເພັງ ແລະ ພ້ອມກັນນີ້ຍັງເປັນຄຳພ້ອມສຽງກັບຄຳວິເສດທີ່ມີຄວາມໝາຍເຕັມ ວັນ 15 ຄ່ຳຫັ້ນນະ ວັນເພັງ 15 ຄ່ຳ ເຄີຍໄດ້ຍິນບໍ່? ເອີ ເຄີຍ. ເດືອນເພັງ 15 ຄ່ຳ ວັນເພັງ 15 ຄ່ຳ ເຄີຍໄດ້ຍິນເພງໄທ ແມ່ນບໍ່? ເພງພື້ນບ້ານເຮົາແມ່ນບໍ່? ມັນມີເຄົ້າມາຈາກເພັງຫັ້ນເດ້ເນາະ ເດືອນເພັງ ວັນເພັງ ກາງເດືອນຈັນທະຄະຕິຫັ້ນນະເນາະ ກໍເວົ້າເລື່ອງ ເດືອນເພັງ ວັນຈັນເພັງ. ຄຳວ່າເພັງທີ່ເປັນສະຫຼະສຽງສັ້ນ ທີ່ໝາຍເຖິງເຕັມ ເດືອນເຕັມດວງ ອັນນີ້ເດືອນເພັງ ແມ່ນບໍ່? ເດືອນເພັງ ເປັນຄຳທີ່ໃຊ້ມາກ່ອນແລ້ວ ແຕ່ເມື່ອຄຳວ່າເພງທີ່ມີເຂົ້າມາຈາກພາສາຂະແມເປັນສຽງຍາວຫັ້ນນະ ໄດ້ຮັບໂດຍຜ່ານພາສາໄທ ເພາະວ່າຄົນລາວເຮົາກໍໄດ້ຕັດສຽງຄວບຕົວ ລ ຫັ້ນອອກຈາກຄຳວ່າເພງ ທີ່ເປັນຕົວ ພ ແລ້ວມີຕົວ ລ ເປັນອັກສອນຄວບເນາະ ເຂົ້າມາ ຕັດອອກເຫຼືອແຕ່ເພງທີ່ບໍ່ມີຕົວຄວບເລີຍຫັ້ນນະ ເຂົ້າມາ. ໂອເຄ ແລ້ວຫຼັງຈາກນັ້ນ ເມື່ອເວລາຜ່ານໄປ ການອອກສຽງສັ້ນວ່າເພັງກໍໄດ້ຮັບການປ່ຽນແປງມາເປັນເພງ ແມ່ນບໍ່? ຫວ່າງກ່ອນໜ້ານີ້ທີ່ມີການບັນຍັດເຂົ້າໃນວັດຈະນານຸກົມຂອງມະຫາສີລາ ວີລະວົງຫັ້ນ ແມ່ນເປັນເພັງ ສຽງສັ້ນ ແຕ່ວ່າຫຼັງຈາກໄລຍະເວລາຜ່ານໄປ ກໍຈະມາປ່ຽນເປັນເພງ ເປັນສຽງຍາວ. ດັ່ງນັ້ນ ໃນວັດຈະນານຸກົມລາວຝຣັ່ງປີ 1970 ບັນຍັດຄຳວ່າເພັງ ແລະ ເພງ ເຊິ່ງມີຄວາມໝາຍຄືກັນ ຄຳວ່າດົນຕີ ທຳນອງ ຂັບລຳ ສະຫຼັບກັນໄປ ແລະ ຈົນມາເຖິງປະເທດຊາດໄດ້ຮັບການປົດປ່ອຍ ບັນດາວັດຈະນານຸກົມລາວແຕ່ລະສະບັບກໍໄດ້ບັນທຶກຄຳສະກົດທີ່ເປັນເພງສຽງຍາວ ແລ້ວກໍມີຫຼາຍໆສະບັບຖືກບັນຍັດມາ ຕົວຢ່າງວ່າ ໃນວັດຈະນານຸກົມພາສາລາວຂອງສະຖາບັນວິທະຍາສາດສັງຄົມແຫ່ງຊາດປີ 2012 ກໍຖືວ່າບັນຍັດເອົາຄຳວ່າເພງເປັນສຽງຍາວຫັ້ນມາໄວ້ໃນປຶ້ມວັດຈະນານຸກົມ ເຊິ່ງມີຄວາມໝາຍ ຫຼື ໃຫ້ນິຍາມວ່າ ທຳນອງຮ້ອງບັນເທີງວາດໜຶ່ງ ທຳນອງຮ້ອງສຽງແບບໜຶ່ງ ວາດ ຫຼືວ່າລາຍດົນຕີ ຊື່ການຮ້ອງບັນເລງເພງຕ່າງໆ ແລະ ປັດຈຸບັນເມື່ອເວົ້າເຖິງການຮ້ອງບັນເລງເພງຕ່າງໆໃນສັງຄົມລາວກໍນິຍົມຂຽນເປັນເພງ ເປັນສຽງຍາວ. ໂອເຄ ແຕ່ວ່າບາງຄົນກໍຍັງອອກສຽງເປັນສຽງສັ້ນວ່າເພັງຢູ່ ແຕ່ບາງຄົນກໍເອົາອອກສຽງຍາວຕາມການຂຽນ. ແມ່ນບໍ່ວ່າການເວົ້ານີ້ເຮົາສາມາດເວົ້າເພັງ ເວົ້າເພງກໍໄດ້ ແຕ່ວ່າເວລາຂຽນຢູ່ໃນການບັນຍັດກໍຄືບັນຍັດເອົາເປັນເພງ ເປັນເພງເນາະ ເປັນສະຫຼະສຽງຍາວ. ໂອເຄ ພາສາເວົ້າເຮົາສາມາດໃຊ້ໄດ້ເພງກັບເພັງກໍໄດ້ ແຕ່ວ່າຂຽນຕ້ອງແມ່ນຄຳຍາວ ເພງ. ແມ່ນແລ້ວ. ໂອເຄ ເຖິງວ່າການອອກສຽງເພັງກັບເພງ ເວລາຂຽນເຮົາຕ້ອງຂຽນໃຫ້ຖືກເດ້ເນາະ. ໂດຍ ເວລາຂຽນຫຼີກລ່ຽງຊະ ຫຼີກລ່ຽງເພື່ອໃຫ້ບໍ່ຫຼົງກັນ ຫຼືວ່າຕັດຄວາມລັງເລ ກໍຄືໃຊ້ຄຳວ່າເພງໄປເລີຍ. ໂອເຄ ເປັນສຽງຍາວໄປເລີຍດີກວ່າ ຈົນຮອດປັດຈຸບັນນີ້. ອັນນີ້ມັນທີ່ໄປທີ່ມາ ທີ່ມາທີ່ໄປຂອງຄຳວ່າເພັງກັບເພງ ເຊິ່ງກ່ຽວຂ້ອງ ແລະ ໃກ້ຄຽງກັບແວດວົງໃນອາຊີບຂອງນ້ອງເອງ ທີ່ໃຊ້ລົງເລື້ອຍໆ. ໂດຍ ຂອບໃຈຫຼາຍໆ. ອັນນີ້ແມ່ນຄວາມຮູ້ໃໝ່ເລີຍ. ດຽວເຮົາມາສຶກສາໄປພ້ອມກັນ. ໂດຍ ຄືການລາຍການເຮົາພ້ອມສຶກສາຮຽນຮູ້ໄປພ້ອມກັນ. ໂດຍ ຕອນນີ້ເຄລຍ. ດີເລີຍ. ແລ້ວກໍມີອີກເພງ ຍັງມີອີກຄຳສັບໜຶ່ງທີ່ນ້ອງແບບບໍ່ແນ່ໃຈໃນການນຳໃຊ້ ບາງເທື່ອຄືເຮົາຮ້ອງເພງຊີ້ນະ ເຮົາຊິໃຊ້ຄຳນີ້ຖືກບໍ່ ຫຼືວ່າຊິໃຊ້ແບບໃດ ມັນຄ້າຍໆ ຫຼືວ່າມັນເປັນແບບລັງເລໃຈວ່າຄ້າຍໆຄຳໄທບໍ່ ມີຄຳໜຶ່ງ ຍ້ອນກັບຍ້ອນ. ຍ້ອນກັບຍ້ອນ. ໂດຍ ເພາະວ່າສຽງມັນໃກ້ກັນເນາະ. ໂດຍ ສຽງໃກ້ກັນແຫຼະ ບ້ານເຮົານີ້ນະ ບາງທ້ອງຖິ່ນອອກສຽງຕົວ ຍ ບໍ່ໄດ້ ອອກເປັນຕົວ ຍໍ ຫັ້ນນະ ແຕ່ວ່າຄວາມຈິງແລ້ວມັນຕ່າງກັນ ຍໍກັບ ຍໍ ຕ່າງກັນຊັດເຈນ ກໍຄືຕົວ ຍໍນີ້ມັກໃຊ້ເປັນຄຳເຊື່ອມ ຫຼືວ່າຄຳຕໍ່ກໍໄດ້ ຂຶ້ນກັບບໍລິບົດທີ່ມັນປາກົດຢູ່ ຕົວຢ່າງເຊັ່ນວ່າ ຖ້າເປັນຄຳເຊື່ອມ ຫຼືວ່າຄຳບຸບພະບົດ ໝາຍເຖິງຄຳວ່າເພາະ ຂອບ ເຊັ່ນວ່າ ລາວໄດ້ເຮັດວຽກຢູ່ບ່ອນດີໆຍ້ອນເຈົ້າ ເພາະວ່າເຈົ້າ ຍ້ອນ ເປັນຍ້ອນເຈົ້າຫັ້ນນະ. ອັນນີ້ແມ່ນ ຍ້ອນ ຍ້ອນໄດ້ຕົວນີ້. ແມ່ນແລ້ວ. ແລ້ວກໍຍັງມີຕົວຢ່າງຄຳວ່າ ທິນລຳພອນໄດ້ຮັບທຶນໄປຮຽນຕໍ່ຕ່າງປະເທດ ຍ້ອນຄວາມພະຍາຍາມຂອງນ້ອງເອງນະ. ອັນນີ້ກໍແມ່ນຍ້ອນ ເພາະວ່າເນາະ ຍ້ອນວ່າ ຍ້ອນ ອັນນີ້ແມ່ນຍ້ອນ. ແລະ ຄຳຕໍ່ນະ ຖ້າເປັນຄຳຕໍ່ ຫຼື ຄຳສັນທານ ຄຳວ່າ ມີຄວາມໝາຍວ່າເພາະ ເພາະວ່າ ເຊິ່ງເວລາໃຊ້ຕົວຈິງອາດຕື່ມຄຳວ່າ ວ່າ ວ່າ ຕົວຢ່າງ ຍ້ອນວ່າ ຍ້ອນວ່າ ແມ່ນແຫຼະ ເພາະວ່າກໍໄດ້ ຍ້ອນວ່າ ເພາະວ່າ ໃສ່ໄດ້ ຢູ່ໃນກຸ່ມດຽວ ຫຼືວ່ານ້ອງຮ້ອງເພງມ່ວນ ເພາະວ່າ ຍ້ອນວ່າ ແມ່ນບໍ່? ຍ້ອນວ່າການຝຶກຊ້ອມຢ່າງໜັກຂອງນ້ອງເອງ ຕົວຢ່າງເນາະ. ແລະ ພ້ອມກັນນັ້ນ ຍ້ອນຍັງສາມາດໃຊ້ເປັນຄຳຖາມທີ່ຖາມຫາເຫດຜົນ. ຕົວຢ່າງເຊັ່ນວ່າ ຍ້ອນຫຍັງ ເປັນຫຍັງ ເຄີຍໄດ້ໃຊ້ເລື້ອຍໆບໍ່ ຄຳວ່າ ເປັນຫຍັງວະ ຍ້ອນຫຍັງເນາະ ອັນນີ້ແມ່ນຍ້ອນ ເປັນຍ້ອນອີ່ຫຍັງ ເຮົາກໍໃຊ້ເລື້ອຍໆເນາະ ນ້ອງບໍ່ໄດ້ໃຊ້ຍ້ອນຕິຄຳນີ້ ບໍ່ ບໍ່ ເດັກກໍຖືວ່າໃຊ້ຖືກແລ້ວ. ຍ້ອນຫຍັງລາວຈຶ່ງມາຊ້າ ຍ້ອນຫຍັງລາວຈຶ່ງ ຫັ້ນນະ ເປັນການຖາມເຖິງສາເຫດ. ແລ້ວຫຼັງຈາກນັ້ນຄຳວ່າຍ້ອນເດ້ເນາະ ຄຳຍ້ອນນີ້ຊັດເຈນແລ້ວເນາະ ຍ້ອນນີ້ຊັດເຈນແລ້ວ ມາເບິ່ງຍ້ອນ. ຍ້ອນເປັນຄຳກິນຍາທີ່ໝາຍເຖິງ ຄືກັບອັນນ້ອງຟ້ອນເນາະ ຟ້ອນລະຍ້ອນລົງ ໂຍະລົງ. ອໍ ອັນນີ້ຄືຍ້ອນ ຍ້ອນໄປຕາມຈັງຫວະ. ແມ່ນແລ້ວ ກໍສາມາດໃຊ້ໄດ້. ແມ່ນແລ້ວ. ໂອເຄ ອັນນີ້ເປັນຄຳກິລິຍາທີ່ບົ່ງບອກວ່າ ຢ່າງເຮົາຢືນແລ້ວເຮົາເຮັດຂາໂຍະລົງ ຫຍໍ້ລົງ ຄືອັນເພງເຮົາໂຍະຂາລົງເນາະ ຍ້ອນຈັງຫວະ ຍ້ອນເນາະ ອັນນີ້ຊັດເຈນເນາະ. ໂອເຄ ຕົວຢ່າງວ່າ ລ່າງຜ່ອງ ເອາະແອ່ນຟ້ອນລຳ ຍ້ອນໃສ່ແຂນ ຍ້ອນໃສ່ແຂນ. ເຂົາເຈົ້າຍ້ອນໃສ່ແຂນ. ແລະ ນອກຈາກນີ້ ຄຳວ່າຍ້ອນທີ່ເປັນຄຳກິລິຍາຍັງໝາຍເຖິງເຮັດໃຫ້ສູງຂຶ້ນ ເຊັ່ນວ່າເຮັດໃຫ້ສູງຂຶ້ນ. ດຽວ ສູງຂຶ້ນແປວ່າຫຍັງ? ຍ້ອນເຮັດໃຫ້ສູງຂຶ້ນ ຕົວຢ່າງເນາະ ເຊົ້າມື້ນີ້ ຄຳແດງໄປຍ້ອນເສົາເຮືອນຊ່ວຍລຸງສີ. ຍ້ອນເສົາເຮືອນກໍຄືກັບເຮັດໃຫ້ມັນສູງຂຶ້ນ. ຍ້ອນຫັ້ນໝາຍເຖິງກັບຄືນ ທວນຄືນກໍໄດ້ຄືກັນ. ອໍ ດຽວ ແຕ່ວ່າເຊົ້າມື້ ເມື່ອກີ້ນີ້ນ້ອງບໍ່ເຂົ້າໃຈ ຂໍໂທດ. ເມື່ອກີ້ເຊົ້າມື້ນີ້ ຄຳແດງໄປຍ້ອນເສົາເຮືອນຊ່ວຍລຸງສີ ກໍຄືເຮັດໃຫ້ເຮືອນຫັ້ນສູງຂຶ້ນ ຄືຍົກບໍ່? ຄືຍົກຂຶ້ນ. ອໍ ສາມາດໃຊ້ຍ້ອນກໍຄືຍົກ. ອັນນັ້ນຄືຍ້ອນໄດ້ຄືກັນຫັ້ນນະ ໃນຄວາມໝາຍນີ້ ເພາະວ່າມັນເປັນຄຳກິລິຍາເນາະ ທີ່ເຮັດໃຫ້ ເຮົາບໍ່ເຄີຍໃຊ້ແມ່ນບໍ່? ບໍ່ເຄີຍໃຊ້. ແຕ່ຈິງເຮົາໃຊ້ແບບນີ້ກໍໄດ້ເນາະ. ອໍ ແປວ່າສົມມຸດວ່ານ້ອງຢາກໄປຍົກເຮືອນ ນ້ອງສາມາດໃຊ້ໄປຍ້ອນ ໄປຍ້ອນເຮືອນຊ່ວຍ ໄປຍ້ອນເສົາເຮືອນຊ່ວຍ ເຮັດໃຫ້ສູງຂຶ້ນຫັ້ນນະເນາະ. ໂອເຄ ໂອເຄ. ແລ້ວກະຍັງມີຄຳທີ່ເປັນ ມີຄວາມໝາຍຄຳວ່າກັບຄືນ ຄືຍ້ອນນັ້ນເອງ. ຍ້ອນ ກັບຄືນ ຍ້ອນກັບໄປ. ຕົວນີ້ນ້ອງໄດ້ໃຊ້ ນ້ອງໄດ້ໃຊ້ຫຼາຍຢູ່ກັບເນື້ອເພງ. ຍ້ອນກັບໄປໃນ ຢາກຈະຍ້ອນເວລາກັບໄປ. ນັ້ນລະ ນັ້ນລະ ແມ່ນແລ້ວ. ເຮົາໃຊ້ກັນເປັນການກັບຄືນ ຫຼືວ່າທວນຄືນ ຍ້ອນກັບໄປ. ແລ້ວກະຕົວຢ່າງວ່າ ຖອນເງິນຍ້ອນຫຼັງ ອັນນີ້ເນາະ ກໍຄືຍ້ອນກັບໄປ. ອໍ ຍ້ອນຫຼັງ ຍ້ອນຫຼັງ. ໂອເຄ ແມ່ນ. ກະນັ້ນມາຮອດນີ້ກໍຖືວ່າເຂົ້າໃຈກະຈ່າງແຈ້ງເນາະ. ໂດຍ ຄຳວ່າຍ້ອນ ກະຈ່າງແຈ້ງ ໃຊ້ແນວໃດ. ໂອເຄ ເພາະວ່າບາງທ້ອງຖິ່ນກໍຫຼົງກັນໃຊ້ຄຳ ເພາະວ່າອອກສຽງບໍ່ໄດ້ເນາະ ອອກສຽງຄຳວ່າຕົວ ຢ ຫັ້ນນະບໍ່ໄດ້ ກໍເລີຍເປັນຕົວ ຍໍ ແທນ. ດັ່ງນັ້ນເວລາເຮົາໃຊ້ກໍຕ້ອງໄດ້ລະມັດລະວັງ ເອີ້ນວ່າຈຸດປະສົງຂອງຂໍ້ຄວາມທີ່ເຮົາຢາກເວົ້າຫັ້ນນະ ບໍລິບົດນັ້ນມັນຄວນໃຊ້ຄຳໃດ ຫຼືວ່າມັນມີຄວາມໝາຍສື່ເຖິງອັນໃດຫັ້ນນະ ກໍໃຫ້ໃຊ້ຄຳນັ້ນ. ຂອບໃຈເອື້ອຍຫຼາຍໆ. ຍິນດີຫຼາຍ. ໂດຍ. ນ້ອງທິລຳພອນ ໂດຍ ຍັງມີຫຍັງຄຳຖາມໃດທີ່ຢາກຮູ້ກ່ຽວກັບຄຳສັບພາສາລາວອີກບໍ່ ທີ່ຢາກຖາມລາຍການເຮົາ? ນ້ອງມີຄຳຖາມແບບວ່າ ນ້ອງຊິວ່າຈັ່ງໃດ ເວລາເຮົາໄປທົວຄອນເສີດຢູ່ລາວເຮົານີ້ແຫຼະ ແບບເຮົາກໍໄດ້ຟັງແບບຄົນພື້ນ ຄົນເຂົາເອີ້ນທ້ອງຖິ່ນບໍ ເຂົາເຈົ້າເວົ້າວ່າແບບ ບໍ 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 ແບບ ມີຫຼາຍແທ້ ຄຳຖາມບໍ ແມ່ນ. ມີສາມສີ່ຄຳ. ໂດຍ ແມ່ນ ແລ້ວນ້ອງກໍງົງຄຳວ່າ ບໍ ໄມ້ເອກ ຫຼືວ່າບໍ່ມີໄມ້ເອກ ຫຼືວ່າບໍ ຫຼືວ່າເບາະ ແບບນີ້ໃຊ້ແບບໃດ? ເບາະທີ່ມີໄມ້ຕີ ໄມ້ຈັດຕະວາ ພວກນີ້ເຂົ້າມາບໍ່? ເບາະໜ້າຈະແມ່ນສະຫຼະເອ ບໍແບ້ ສະຫຼະອາ ສະຫຼະອະ ເປັນເບາະ ເປັນເບາະ. ສ່ວນຫຼາຍຄຳຄົນໃຕ້ໆ ເພິ່ນວ່າ ແມ່ນແລ້ວ ຫຼາຍຄົນກໍຂ້ອງໃຈ ໃຕ້ໆ ເຮົາມັກເວົ້າວ່າ ແມ່ນເບາະ ອີຫຍັງ ຫຼືວ່າໄທສະຫວັນນະເຂດ ໄທສະຫວັນນະເຂດຈະອອກສຽງເປັນເບາະ. ແມ່ນ ແມ່ນເບາະ ອັນນີ້ ຫຼືວ່າເຮົາໃຊ້ ເວລາເຮົາຂຽນ ເຮົາກໍຂຽນແບບນີ້ໄດ້ບໍ່ ຫຼືວ່າໃຊ້ແບບໃດ? ບໍ ຜ່ານມາໃນຫຼັກການແທ້ໆນະເນາະ ບໍທີ່ບໍ່ມີໄມ້ເອກຫັ້ນແມ່ນຄຳຖາມ. ບໍທີ່ບໍ່ມີໄມ້ເອກ ຄຳຖາມ ໂອເຄ. ແລ້ວບໍ່ທີ່ມີໄມ້ເອກເປັນຄຳປະຕິເສດ ປະຕິເສດວ່າໄປບໍ່ ບໍ່ໄປຫັ້ນນະ. ແຕ່ວ່າອັນທີ່ເຮົາສົງໄສກັນກໍຄືວ່າ ໄປບໍ່ ແລ້ວເປັນຫຍັງຄືໄປບໍ ແທນທີ່ຊິວ່າໄປບໍ ແລ້ວເປັນຫຍັງຄືຖາມວ່າໄປບໍ່? ອໍ ຄືນ້ອງວ່າເມື່ອກີ້ເປັນຄຳຖາມ ແມ່ນ ໄປບໍ? ອັນບໍ່ ມັນມີຄຳທີ່ຫຼົງກັນເນາະ. ໂດຍ ໃຊ້ແບບໃດແທ້ ແບບໄປບໍ່ ຫຼືວ່າຊິໄປຢູ່ບໍ່? ໄດ້ບໍ່? ໄດ້ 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 ເຂົ້າໃຈ ແລ້ວກໍໄດ້ອັດຖະລົດຂອງການໂອ້ລົມສົນທະນາ. ທີ່ຈິງແລ້ວມັນຂຶ້ນກັບບໍລິບົດຂອງການສື່ສານ ຫຼືວ່າເຮົາຢາກໃຫ້ໄດ້ອາລົມແບບໃດຫັ້ນນະ. ແລ້ວຢູ່ໃນນີ້ ແບບຄົນແຕ່ລະແຂວງເຂົາເຈົ້າກໍຈະໃຊ້ຕ່າງກັນ ແມ່ນບໍ່? ແມ່ນແລ້ວ ອັນນັ້ນແມ່ນສຳນຽງທ້ອງຖິ່ນ ພາສາທ້ອງຖິ່ນ ຫຼືວ່າຢາກສື່ສານຕາມອາລົມທີ່ເຮົາຢາກຮູ້. ແຕ່ວ່າໃນທາງການຄົ້ນຄວ້າເນາະ ໃນທາງວິຊາການແລ້ວກໍຄື ບາງຄົນມັກຖາມວ່າເປັນຫຍັງບໍ່ ອັນທີ່ເປັນຄຳປະຕິເສດຫັ້ນເນາະ ຈຶ່ງກາຍມາເປັນຄຳລົງທ້າຍຂອງຄຳຖາມ. ໂດຍ. ເພາະຖ້າເປັນຄຳຖາມ ຄຳລົງທ້າຍຂອງຄຳຖາມຕ້ອງແມ່ນບໍ. ແລ້ວຜ່ານມາເຮົາເຫັນສັງຄົມໃຊ້ວ່າ ບໍ່ ເປັນຄຳລົງທ້າຍຂອງຄຳຖາມ. ສະນັ້ນ ເຮົາກໍສາມາດອະທິບາຍ ຫຼືວ່າຕອບໄດ້ດັ່ງນີ້ ໃນການເວົ້າຂອງຄົນລາວທຳອິດອາດຈະເປັນປະໂຫຍກຄຳຖາມທີ່ອາວຍາວ ເຮົາມັກ ແຕ່ວ່າຄົນລາວເຮົາສ່ວນໃຫຍ່ມັກເວົ້າສັ້ນໆ ໂດຍ ຕັດຄຳເນາະ. ໂດຍ ຕົວຢ່າງຄຳວ່າ ເຈົ້າຊິໄປຫຼືບໍ່ໄປ? ອັນນີ້ມັນຄ່ອນຂ້າງຍາວເນາະ. ຍາວ. ຫຼັງຈາກນັ້ນເຮົາກໍຈະຕັດມາເປັນ ເຈົ້າຊິໄປບໍ່? ຖືກບໍ່? ໄປບໍ່? ເຈົ້າຊິໄປບໍ່? ບໍ່ແມ່ນລະ. ຫຼັງຈາກນັ້ນຄຳວ່າເຈົ້າຊິໄປບໍ່ ຖືກຕັດບາງຄຳອອກ. ທຳມະດາແມ່ນເຈົ້າຊິໄປຫຼືບໍ່ໄປ ຕັດຄຳວ່າໄປອອກ ເປັນເຈົ້າຊິໄປບໍ່ ມັນກໍເລີຍກາຍເປັນຈະເອົາຄຳຕອບປະຕິເສດ ຫຼືວ່າຕອບຮັບທັນທີເລີຍຫັ້ນນະ. ແລ້ວບັດນີ້ຍ້ອນວ່າພວກເຮົາ ໃຜເຮົາເຈົ້າຂ້ອຍນີ້ແຫຼະ ມັກຕັດຄຳໃຫ້ສັ້ນລົງ ໃຫ້ສັ້ນທີ່ສຸດເທົ່າທີ່ຈະເຮັດໄດ້ຊັ້ນຊະ. ຕົວຢ່າງວ່າປະໂຫຍກຄຳຖາມເຕັມແມ່ນ ຄືເອື້ອຍເວົ້າໄປເມື່ອກີ້ວ່າເຈົ້າຊິໄປຫຼືບໍ່ໄປ ຄຳວ່າເຈົ້າຊິໄປຫຼືບໍ່ໄປຫັ້ນນະ ເຫຼືອແຕ່ໄປບໍ່? ໂດຍ ແມ່ນບໍ່? ໄປບໍ່? ໂດຍ ແຕ່ວ່າສຳລັບນ້ອງກໍຊິວ່າຈັ່ງໃດ ການໃຊ້ ສົມມຸດວ່າຊິໄປຫຼືບໍ່ໄປ ກໍບາງຄົນກໍຍັງໃຊ້ຢູ່ ຄືນ້ອງກໍຍັງໃຊ້ຢູ່. ສົມມຸດວ່າຈະໄປຫຼືບໍ່ໄປ ກໍຄືຄຳຖາມລັງເລແມ່ນບໍ່? ແບບວ່າເຮົາຖາມຊິໄປຫຼືບໍ່ໄປ ຫຼືວ່າໄປບໍ່? ໄປບໍ່ ກໍຄືຄຳວ່າຟ້າວບໍ່ ເວລາເຮົາເວົ້າກັບໝູ່ສະໜິດຈັ່ງຊີ້ເນາະ. ແມ່ນແລ້ວ ໝາຍຄວາມວ່າເຮົາສາມາດໃຊ້ແນວໃດທີ່ສາມາດສື່ສານໄດ້ຄຳຕອບທີ່ເຮົາຕ້ອງການໄດ້. ແຕ່ໃນທາງການຂຽນ ໃນທີ່ໄປທີ່ມາຫັ້ນນະເນາະ ຄຳວ່າບໍ່ແມ່ນຄຳລົງທ້າຍຂອງຄຳຖາມ. ບໍ່ທີ່ມີໄມ້ເອກແມ່ນຄຳຕອບປະຕິເສດ. ຄຳຕອບປະຕິເສດ ເປັນຄຳຕອບບໍ່ ບໍ່ໄປຫັ້ນນະ. ແລະຕໍ່ມາເນາະ ຍັງມີຄຳວ່າ ຍັງປາກົດເຫັນຄຳວ່າເບາະ ທີ່ນ້ອງວ່າ ແມ່ນເບາະ ແມ່ນເບາະ ໂດຍ ແມ່ນບໍ່? ມີຫວາ ແມ່ນບໍ່? ມີການໃຊ້ຢູ່ເນາະ ເວລາອອກສຽງ ເວລາເວົ້າແບບສຽງອ່າວແຂງແດ່ ຫຼືວ່າບໍ່ຄ່ອຍຢາກໄດ້ຄຳຕອບຈາກຜູ້ຟັງປານໃດ. ອໍ ແມ່ນຫວາ? ແບບວ່າແມ່ນເບາະ ແບບຄ້າຍໆກັບເຮົາຖາມເພື່ອບໍ່ໄດ້ຕ້ອງການຄຳຕອບຫັ້ນນະ. ຖາມເພື່ອບໍ່ໄດ້ຕ້ອງ ຂ້ອຍຖາມແຕ່ຂ້ອຍບໍ່ໄດ້ຢາກໄດ້ຄຳຕອບຫັ້ນນະ. ດຽວນ້ອງມີເທື່ອໜຶ່ງນ້ອງໃຊ້ວ່າແມ່ນບໍ່ນີ້ ແບບນ້ອງເວົ້າກັບຜູ້ໃຫຍ່ ແລ້ວເຂົາເຈົ້າວ່ານ້ອງບໍ່ສຸພາບ. ເພາະວ່າອາດຈະເປັນສຽງສັ້ນ ສຽງຫ້ວນໆ ແຕ່ວ່າໃນອາລົມ ຫຼືຄວາມຮູ້ສຶກຂອງແມ່ນເບາະຫັ້ນນະ ໃນບໍລິບົດທີ່ນຳໃຊ້ກໍຄືເປັນການຖາມທີ່ບໍ່ໄດ້ຕ້ອງການຄຳຕອບກໍເປັນໄປໄດ້ຫັ້ນນະ. ມັນຈະສຽງສັ້ນເຂົ້າໄປອີກ ຄືສຽງທີ່ເປັນໄມ້ຕີເນາະ ເບາະ ສະຫຼະເອ ບໍ ສະຫຼະອາ. ເປັນຄຳຖາມທີ່ບໍ່ຕ້ອງການຄຳຕອບ. ຄືກັບນ້ອງໃຫ້ຄຳຕອບມາ ແລ້ວເອື້ອຍເວົ້າກັບໄປວ່າແມ່ນເບາະ ແບບຊີ້ຫັ້ນນະ. ອໍ ຄືສົງໄສ. ແມ່ນ ແມ່ນ ແມ່ນແລ້ວ. ຄຳຖາມຄືສົງໄສ ແຕ່ກໍແບບບໍ່ໄດ້ຕ້ອງການ ບໍ່ໄດ້ຕ້ອງການຄຳຕອບ ກຳລັງຖາມຕົວເອງ ຄືຖາມຕົວເອງ ແມ່ນບໍ່ ແມ່ນແນວນັ້ນແທ້ບໍ່ ແມ່ນ ແມ່ນບໍ່ ຊີ້ແມ່ນບໍ່? ແມ່ນແລ້ວ. ສະນັ້ນ ຖ້າວ່າຢູ່ຕໍ່ໜ້າຜູ້ໃຫຍ່ ຫຼືວ່າກັບການສື່ສານກັບຄົນທີ່ເຮົາບໍ່ໄດ້ສະໜິດຫຼາຍ ກໍຫຼີກລ່ຽງການໃຊ້ຄຳນັ້ນກໍດີເນາະ. ພະຍາຍາມໃຊ້ຄຳສັບທີ່ມີຫາງສຽງ ແມ່ນບໍ່ ແມ່ນບໍ່ ເຂົ້າໄປ. ໂອ້ ຂອບໃຈ. ແຕ່ວ່າທີ່ໄປທີ່ມາສຸດທ້າຍແລ້ວກໍຄືຄຳວ່າ ບໍ່ແມ່ນຄຳລົງທ້າຍຂອງຄຳຖາມ, ບໍ່ແມ່ນຄຳຕອບປະຕິເສດ, ບໍ່ ບໍ່ໄປ, ບໍ່ ບໍ່ໄປ. ແຕ່ເວົ້າໃຫ້ມັນມີຫາງສຽງລາກຍາວໜ້ອຍໜຶ່ງ. ຄຳວ່າເບາະ ແມ່ນເບາະ ຄືຖາມວ່າມັນເປັນແນວນັ້ນແທ້ບໍ່? ແມ່ນ ເປັນລັກສະນະນັ້ນ. ເທື່ອໜ້າກໍຊິໄດ້ເວົ້າຫວານໆຂຶ້ນອີກ ເພາະວ່າທີ່ນ້ອງວ່າກໍຊິເປັນຄົນທີ່ມັກເວົ້າຄຳສັ້ນຢູ່ແລ້ວ ແບບບາງເທື່ອແມ່ນຄັນຄົນອື່ນແບບບໍ່ລຶ້ງເຮົາ ເຂົາກໍຊິເວົ້າແບບເຮົາບໍ່ຄ່ອຍສຸພາບ ແຕ່ວ່າເຮົາບໍ່ໄດ້ຮູ້ໂຕ ບາງເທື່ອເຮົາໃຊ້ຄຳສັບອັນພາສາລາວບາງຄຳເນາະ ເຮົາກໍອາດຈະບໍ່ໄດ້ໃສ່ຫາງສຽງ. ແຕ່ບັດນີ້ເຮົາສາມາດໃຊ້ໄດ້ຄຳຍືນ ຄຳສຸພາບໄດ້ວ່າ ໄປບໍ່ ເວົ້າກັບໝູ່ມັນມີໄດ້ເນາະ. ໄດ້ ເພາະມັນສື່ອາລົມເນາະ ສື່ອາລົມກັບສື່ບໍລິບົດທີ່ເຮົາຢາກສື່ສານນັ້ນວ່າໃຊ້ຄຳໃດ. ທີ່ຈິງແລ້ວມີນັກປະພັນເນາະ ເພິ່ນກໍຍັງເອົາມາໃຊ້ໃນນະວະນິຍາຍ ໃນບົດຂຽນເລື່ອງສັ້ນນຳເດ້ເນາະ ມີບົດສົນທະນາໃນເລື່ອງສັ້ນ ໃນບາງເທື່ອກໍມີ ບໍ ມີບໍ່ ມີບໍ່ ໄມ້ໂທ ສຽງຍາວ ແລ້ວກໍມີເບາະ ແບບນ້ອງວ່ານັ້ນ ຂຶ້ນກັບອາລົມຄວາມຮູ້ສຶກຂອງຜູ້ເວົ້າວ່າຢາກສົນທະນາ ຢາກສື່ສານແບບໃດ ຫຼືວ່າບໍລິບົດຂອງບົດສົນທະນາຫັ້ນອາລົມໃດ. ແມ່ນບໍ່? ກໍຄືວ່າໃຊ້ໄດ້ ໃຊ້ກັບເພງກໍໄດ້ເນາະ. ໃຊ້ໄດ້ ໃຊ້ ແມ່ນບໍ່ອ້າຍ? ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງທາງລາຍການກໍຫຍັບຈໍໝໍ້ເຂົ້າມາແລ້ວ. ໜ້າເສຍດາຍ, ຍັງຢາກໂອ້ລົມສົນທະນາ, ຍັງຢາກຈັບຍົກເອົາຄຳສັບຫຼາຍໆຄຳມາສົນທະນາ, ມາໃຫ້ຄວາມຮູ້ຕໍ່ບັນດາທ່ານຜູ້ຊົມອີກຕື່ມ. ແຕ່ວ່າມາຮອດນີ້ ເຮົາຢາກໃຫ້ນ້ອງເພິ່ນຝາກຜົນງານກ່ອນຈາກລາກັນໄປ. ນ້ອງຍັງມີຫຍັງຢາກຖາມບໍ່? ກໍມີຫຼາຍ ຍັງມີຫຼາຍ. ເອົາໄວ້ຕອນຖັດໄປມາອີກຕື່ມເນາະ. ໂອເຄ ເຊີນນ້ອງມາຮ່ວມນຳລາຍການຂອງພວກເຮົາອີກຕື່ມ. ຕອນນີ້ໃຫ້ນ້ອງຝາກຜົນງານກ່ອນວ່າ ໂດຍ ປັດຈຸບັນມີຜົນງານຫຍັງແດ່? ສາມາດຕິດຕໍ່ຕິດຕາມໄດ້ທາງຊ່ອງທາງໃດ? ໂດຍ ສຸດທ້າຍກໍຂໍຝາກທຸກຄົນຕິດຕາມຜົນງານເພງ ເພງໃໝ່ຊະ ທີ່ຈະປ່ອຍໄວໆນີ້ ຜົນງານເພງໂລກຈິນຕະນາການ. ແຕ່ວ່ານ້ອງປ່ອຍໃນຢູທູບແລ້ວ ເປັນເພງກັບລົງສະປອຕິຟາຍແລ້ວເນາະ. ແຕ່ວ່າ MV ເຮົາຊິປ່ອຍໃນປະມານທ້າຍປີນີ້. ຊື່ເພງໂລກຈິນຕະນາການ ຝາກໄວ້ແດ່ເດີ້. ສາມາດໄປຕິດຕາມຮັບຊົມໄດ້ທາງຊ່ອງທາງໃດ? ໂດຍ ສາມາດຕິດຕາມຮັບຊົມໄດ້ທາງຊ່ອງທາງ ທິນລຳພອນ Official ຫຼືວ່າ ທິນລຳພອນ Channel ຢູ່ໃນ YouTube. ເປັນພາສາລາວບໍ່? ໂດຍ ຂຽນເປັນອັງກິດກໍໄດ້ ພາສາລາວກໍໄດ້ ກໍຂຶ້ນຄືກັນ. ຫຼືວ່າຢາກໄປຟັງເພງກ່ອນກໍໄດ້ ກໍຂຽນໃສ່ວ່າໂລກຈິນຕະນາການ ແຕ່ວ່າຂຽນໃສ່ຊື່ທິນລຳພອນ ໂລກຈິນຕະນາການເນາະ ບັນດາທ່ານຜູ້ຊົມ ໄປລອງຄົ້ນຫາຮັບຊົມຮັບຟັງກັນໄດ້. ເພິ່ນມີບົດເພງຫຼາຍໆເພງ ຫຼາຍໆຜົນງານທີ່ມ່ວນອອນຊອນ ແລະ ຢາກຟ້ອນຢາກເຕັ້ນນຳໂລດແຫຼະ ຖ້າຫາກວ່າບັນດາທ່ານໄດ້ໄປຮັບຊົມຮັບຟັງ. ແລະ ມາຮອດນີ້ ພວກເຮົາທັງສອງຂໍລາທ່ານຜູ້ຊົມໄປພຽງເທົ່ານີ້. ເອົາໄວ້ພົບກັນໄດ້ໃໝ່ກັບນ້ອງທິນລຳພອນໄດ້ອີກໃນຕອນຖັດໄປ. ສຳລັບມື້ນີ້ພວກເຮົາທັງສອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.